ໄດ້ມີພິທີສົມໂພດ ແລະ ຕັກບາດ ເນື່ອງໃນໂອກາດສະເຫຼີມສະຫຼອງຫໍຫຼັກເມືອງຂອງແຂວງອັດຕະປື. ພິທີສົມໂພດຫໍຫຼັກເມືອງ ແລະ ຕັກບາດໃນໂອກາດການສະເຫຼີມສະຫຼອງຫໍຫຼັກເມືອງຂອງແຂວງອັດຕະປື. ພາຍຫຼັງສຳເລັດພິທີມອບຮັບຫໍຫຼັກເມືອງລະຫວ່າງບໍລິສັດບໍ່ຄຳວັງຕັດ ໄມນິງກຣຸບ ຈຳກັດ ໃຫ້ກັບພໍ່ແມ່ປະຊາຊົນ ກໍຄືຊາວແຂວງອັດຕະປືແລ້ວ, ໄດ້ສືບຕໍ່ພິທີທາງສາສະໜາ, ເລີ່ມຕົ້ນດ້ວຍການໄຕ້ທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນຫ້າ, ສູດປະລິດຕະມຸງຄຸນຂອງພະສົງ 30 ອົງ, ຟັງທຳມະເທດສະໜາຈາກພະອາຈານໃຫຍ່ ມະຫາສຸວັນ ຈັນທະລາດ, ຄາລະວະຮັບພອນ, ຖວາຍກັນເທດ ແລະ ຖວາຍປັດໄຈໃຫ້ກັບຄະນະສົງ, ໄຫວ້ພະຮັບສິນແປດ, ໄຕ້ທຽນໄຊ, ຄະນະສົງສູດສົມໂພດພາກຕົ້ນ, ຮັບຟັງເທດສະໜາ, ສູດສົມໂພດພາກບ່າຍ, ສູດແຜ່ເມດຕາຫຼວງ, ໄຫວ້ພະຍາມເຊົ້າ, ເບາະຕາພະພຸດທະຮູບ ແລະ ເສົາຫຼັກເມືອງ. ພ້ອມນັ້ນຄະນະສົງຍັງໄດ້ສູດໄຊຍັນໂຕ, ບັນດາພໍ່ຂາວແມ່ຂາວກ່າວອຳລາ, ຮັບສິນຫ້າ, ຄາລະວະ, ຖວາຍປັດໄຈໃຫ້ກັບຄະນະສົງທີ່ນັ່ງຂັດຕະບາດ 16 ອົງ, ພະຫຸສູດຮັບພອນ ແລະ ຮັບໂມທະນາທານ. ແລະ ມາໃນຕອນເຊົ້າຂອງວັນທີ 30 ມີນາ 2025 ຊາວພຸດທະສາສະນິກະຊົນຂອງແຂວງອັດຕະປື ນຳໂດຍທ່ານພົນໂທ ວັນທອງ ກອງມະນີ ເລຂາພັກແຂວງ ເຈົ້າແຂວງແຂວງອັດຕະປື ແລະ ອອກຕົນຍາດໂຍມທັງຫຼາຍ ຮ່ວມກັນຕັກບາດພະສົງ 52 ອົງ, ໄຫວ້ພະຮັບສິນ, ຟັງທຳມະເທດສະໜາທານ, ຄາລະວະຮັບພອນ ແລະ ໃນຕອນຄ່ຳຈະມີການໄຫວ້ພະຮັບສິນ, ຖວາຍດອກໄມ້ບູຊາ, ຄາລະວະຮັບພອນໃຫ້ກັບບັນດາຍາດໂຍມ ແລະ ມີການວຽນທຽນບູຊາຫໍຫຼັກເມືອງ.